ຂອບໃຈຫຼາຍໆ. ໂອ້ ໂອ້ຍ ກໍມາ ເວລານະ ແຂກເພິ່ນເວົ້າສູ່ຟັງເນາະ ເວລາໄປນະ ເວົ້າກັນນະ. To last night, I'd like to offer this to Mr. Kamla. And Mr. Kamla and the teacher has said that all the children have been working very, very hard. I did mention the last time I was here, I was going to give two prizes to the two children who have been working the hardest. But the teachers tell me all the children have been working very, very hard. ແລ້ວເວົ້າວ່າ ອັນນະ ເມື່ອມາເຖິງຄາວທີ່ແລ້ວເນາະ ແລ້ວເວົ້າວ່າ ພວກເຮົາຈະມີຂອງຂວັນໃຫ້ກັບນັກຮຽນຜູ້ທີ່ຮຽນເກັ່ງເນາະ. ຜູ້ໃດທີ່ບໍ່ຮຽນເກັ່ງຈະບໍ່ໃຫ້ ຜູ້ໃດບໍ່ຟັງຄວາມບໍ່ໃຫ້ເນາະ. ມີບໍ່ຄົນທີ່ຮຽນບໍ່ເກັ່ງ ແລ້ວຜູ້ບໍ່ມັກຮຽນໜັງສື ບໍ່ຟັງຄວາມນາຍຄູ? ແຕ່ວ່າມາຖາມນາຍຄູມື້ນີ້ວ່າ ທຸກຄົນເປັນຄົນຄຳຮູ້ໝົດເນາະ ອັນນະ. But now this is a very difficult job for Mrs. Bumi, 'cause she's gonna have to pick out one boy and one girl, the two children that she feels as if maybe has worked a bit harder than everyone else. Yes, because ອັນນະ ຕໍ່ໄປນີ້ຈະໄດ້ເອົາໃຫ້ທາງ ອັນນະ ທາງຄູເພິ່ນເລືອກເອົາຊາຍໜຶ່ງຍິງໜຶ່ງ ເປັນຜູ້ທີ່ດຸໝັ່ນຂັນແຂງ ທຸກຄົນເກັ່ງ ລາວວ່າເນາະ ທຸກຄົນເກັ່ງ ແຕ່ຢາກໃຫ້ເລືອກເອົາໜຶ່ງຄົນ ໜຶ່ງຍິງໜຶ່ງຊາຍ ຂຶ້ນມາຮັບຂອງຂວັນຈາກເພິ່ນ ແລ້ວຄ່ອຍໄປປັນກັນຕາມຫຼັງເນາະ. ເອົາ ເລືອກໄດ້ບໍ່ ແມ່ຄູ? ເອົານາງສີແພງ ສີແພງ ແລ້ວເຊີນລາວ. ໂອ້ ແດນເຊີຂອງລາວ ໂອ້ And we have some books here, and we have got some pens and pencils for the rest of the children, and I'll leave that to your school teacher. She can distribute them later on. ພວກເຮົາມີບິກ ແລ້ວກໍມີປຶ້ມຈຳນວນໜຶ່ງ ແຕ່ວ່າພວກເຮົາຊິມອບໃຫ້ທາງນາຍຄູ ທາງໂຮງຮຽນທີ່ໄວ້ ແລ້ວຄ່ອຍແຈກຢາຍກັນເນາະ ແລ້ວຄ່ອຍປັນກັນ ຜູ້ໃດໄດ້ກໍຂຽນໄປ ບໍ່ໄດ້ເທື່ອໜ້າກໍເອົາໃໝ່ເນາະ. ເອົາ ຂອບໃຈ. So we're just wondering, would it be possible we could have the singers maybe to sing the group a song before we leave, because we've got a very long day on the bicycle, and when we hear nice singing, it's gonna give us the strength to get to Utdomxai. ແລ້ວວ່າດຽວນີ້ເພິ່ນຖາມນັກ ອັນນາ ຫົວໜ້າເພິ່ນເວົ້າວ່າ ອັນນາ ດຽວນີ້ນີ້ມີຂອງຂວັນໃຫ້ແລ້ວ ແຕ່ວ່າກໍບໍ່ຢາກໄປແລ້ວ ແຕ່ວ່າເວລາຫາກມາຮອດແລ້ວ ຈຳເປັນຕ້ອງໄດ້ຂີ່ລົດໄປອຸດົມໄຊແດ່ເນາະ. ແຕ່ກ່ອນຈະໄປນີ້ ຢາກຟັງລູກໆຫຼານໆຮ້ອງເພງໃຫ້ຟັງໄດ້ຈັກບົດໜຶ່ງໄດ້ບໍ່? ຮ້ອງເບິ່ງ. ພ້ອມກັນ ເອົາ ຂອບໃຈກັນເດີ ໃສ່ໃຈຮຽນໃຫ້ເກັ່ງເນາະ. Does anyone want to say anything? No. Do I say something as a teacher? ຜູ້ນີ້ເປັນຄູສອນເນາະ ຢູ່ໂຮງຮຽນ ຢູ່ອັນນ່າ ອັງກິດ ເພິ່ນຊິເວົ້າສູ່ຟັງໜ້ອຍໜຶ່ງ. I always think that you can really tell what a school's like from the first moment you walk into a school, and I can tell that this is a fantastic school, and it's fantastic and lovely for you to welcome us here. We're taking lots of pictures and videos, which I'll show my children back in London, and they'll love to see all the pictures, and maybe I'll take some pictures of them and send them via Dermot to you so you can see what our school looks like and our children look like too. So thank you very much. ເພິ່ນເວົ້າວ່າເນາະ ລາວກໍເປັນຄູສອນຜູ້ໜຶ່ງຢູ່ອັງກິດ ລາວຮູ້ແລ້ວວ່າໂຮງຮຽນນີ້ເປັນໂຮງຮຽນທີ່ໜ້າຢູ່ເປັນລະບຽບ ໂຮງຮຽນທີ່ມີລະບຽບ ທຸກຄົນນະຮັກ ຕອນທີ່ຍ່າງເຂົ້າມາໂຮງຮຽນ ເລີ່ມຮູ້ແລ້ວວ່າມີດອກໄມ້ຕ້ອນຮັບເນາະ ລາວຖ່າຍຮູບຫຼາຍໆ ຖ່າຍຮູບພວກເຈົ້ານີ້ນະ ລູກໆຫຼານໆນະ ຖ່າຍເອົາໄປຫຼາຍທີ່ສຸດ ແລ້ວລາວຊິເອົາຫຍັງກັບຄືນໄປລອນດອນເນາະ ກັບຄືນໄປໂຮງຮຽນເພິ່ນຫັ້ນ ຊິເອົາຮູບພວກເຈົ້າທີ່ເປັນຕາໜ້າຮັກໆໝົດທຸກຄົນນີ້ນະ ໄປໃຫ້ນັກທ່ອງທ່ຽວ ໃຫ້ອັນນ່າ ນັກສຶກສາຢູ່ໂຮງຮຽນເພິ່ນຫັ້ນເບິ່ງ ແລ້ວເພິ່ນຫວັງວ່າໃນມື້ໜຶ່ງຂ້າງໜ້າລາວຊິຖ່າຍຮູບເອົາອັນນ່າ ໂຮງຮຽນ ເອົາເດັກນ້ອຍຂອງເພິ່ນນະ ລູກນັກຮຽນຂອງເພິ່ນຫັ້ນນະ ມາໃຫ້ພວກເຈົ້າເບິ່ງໃນອະນາຄົດວ່າ ຄວາມແຕກຕ່າງລະຫວ່າງນັກຮຽນຢູ່ອັນນ່າ ປະເທດເຂົາເຈົ້າ ພວກເຈົ້າເປັນນັກຮຽນຢູ່ບ້ານເຮົາມີຄວາມແຕກຕ່າງກັນຄືແນວໃດ ແຕ່ວ່າລາວເວົ້າດ້ວຍຄວາມຈິງໃຈໂລດວ່າ ພວກເຈົ້າເປັນຄົນຮູ້ຄວາມຫຼາຍ ເປັນຄົນທີ່ດີຫຼາຍ ຖ້າທຽບໃສ່ນັກຮຽນທີ່ລາວເຄີຍມີຜ່ານມາ. ອັນນີ້ເພິ່ນລາວຝາກອັນໄວ້ ລາວຫວັງວ່າໂອກາດໜ້າຊິໄດ້ພົບໜ້າພວກເຈົ້າ ຂ້ອຍແນ່ໃຈ ລາວວ່າລາວແນ່ໃຈວ່າ ນັກຮຽນຢູ່ລອນດອນຢາກຈະເຫັນພວກເຈົ້າເຊັ່ນກັນເນາະ ຂ້ອຍວ່າແຕ່ ໂອເຄ.